ມື້ນີ້ດາວຈະພາມາບ່ອນເຊັກອິນຖ່າຍຮູບໃໝ່ໃຈກາງເມືອງ. ໂລເຄຊັນແມ່ນຢູ່ຖະໜົນເສດຖາທິລາດ ແລະກະຢູ່ກົງກັນຂ້າມກັບວັດມີໄຊນັ້ນເອງ ແລະຕຶກກະຊິຢູ່ນີ້ ຕຶກຫ້ອງການ EU ແລະນີ້ຄືອ້າຍທີ່ເປັນຄົນແຕ້ມຮູບຝາຜະໜັງໂຕນີ້ເອງ ໃຫ້ອ້າຍແນະນຳໂຕແດ່. ສະບາຍດີ ຊື່ອາເລັກ LOG ເດີ. ອັນນີ້ແມ່ນຜົນງານລ່າສຸດທີ່ໄດ້ເພັ້ນເທື່ອນີ້ເນາະ. ແລ້ວຈຸດປະສົງ ແລະເປົ້າໝາຍຂອງການເພັ້ນຮູບນີ້ແມ່ນເພື່ອຢາກສື່ເຖິງຫຍັງອ້າຍ? ຈຸດປະສົງ ແລະເປົ້າໝາຍຂອງການເພັ້ນຝາຜະໜັງນີ້ເນາະ ກະແມ່ນເພື່ອເນັ້ນຢ້ຳເຖິງຄຸນຄ່າຂອງການພັດທະນາທັກສະ ແລະການສຶກສາໃຫ້ກັບໄວໜຸ່ມລາວຂອງເຮົາ ໂດຍມຸ່ງຫວັງທີ່ຈະສົ່ງເສີມໃຫ້ໄວໜຸ່ມເຮົາເຂົ້າຮັບການຝຶກອົບຮົມວິຊາຊີບ ເພື່ອສ້າງໂອກາດໃຫ້ອະນາຄົດທີ່ດີຂຶ້ນ. ແລະຮູບນີ້ນະອ້າຍ ຢາກຈະສື່ເຖິງຫຍັງ? ຮູບນີ້ນະເປັນສັນຍະລັກຂອງການຮ່ວມມືລະຫວ່າງສະຫະພາບເອີຣົບ ແລະ ສປປ ລາວ ໃນການພັດທະນາທັກສະ. ເມື່ອໄວໜຸ່ມໄດ້ຮັບທັກສະເຊີງປະຕິບັດ, ເຂົາກໍສາມາດສ້າງການປ່ຽນແປງທີ່ດີໃຫ້ກັບຕົນເອງ, ຄອບຄົວ ແລະ ກັບປະເທດໄດ້. ແລ້ວອ້າຍໃຊ້ເວລາດົນປານໃດໃນການແຕ້ມຮູບນີ້ອ້າຍ? ໂຕນີ້ກໍໃຊ້ເວລາອອກແບບປະມານເກືອບ 6 ເດືອນເນາະ, ລົມກັນກັບໄປກັບມາແປງແບບ ແລ້ວກະທີ່ເຫຼືອກໍຈະເປັນໃຊ້ເວລາແຕ້ມແທ້ໆກໍປະມານ 2 ອາທິດ. ແລະສຸດທ້າຍ ຢາກໃຫ້ໄວໜຸ່ມລາວເຂົ້າໃຈຫຍັງໃນໂຄງການນີ້ອ້າຍ? ກໍຫວັງວ່າໃຫ້ໄວໜຸ່ມລາວຈະໄດ້ເຫັນວ່າເມື່ອໄດ້ຮັບການສະໜັບສະໜູນທີ່ເໝາະສົມ, ພວກເຂົາກໍສາມາດກຳນົດອະນາຄົດຂອງຕົນເອງໄດ້ເນາະ. ດ້ວຍການສະໜັບສະໜູນດ້ານທັກສະ ແລະ ການສຶກສາຈາກສະຫະພາບເອີຣົບ, ໄວໜຸ່ມທຸກຄົນມີໂອກາດປ່ຽນຄວາມຝັນຂອງພວກເຂົາໃຫ້ເປັນຈິງໄດ້. ແລະນີ້ກໍຈະເປັນເລື່ອງລາວ ແລະ ເບື້ອງຫຼັງຂອງຮູບພາບໂຕນີ້ ຄືເປັນຄວາມໝາຍທີ່ດີຂະໜາດເລີຍສຳລັບຝາຜະໜັງທີ່ຢູ່ຕຶກຂອງຫ້ອງການສະຫະພາບເອີຣົບນີ້. ສຸດທ້າຍກໍຢາກໃຫ້ທຸກຄົນມາຖ່າຍຮູບເຊັກອິນກັນຫຼາຍໆເດີ. ດຽວຈະປັກໂລເຄຊັນໄວ້ໃຫ້ ແລ້ວກະຢ່າລືມມາຖ່າຍຮູບກັນຫຼາຍໆເດີ. ບາຍບາຍ.